ສະບາຍດີພີ່ນ້ອງ, ມື້ນີ້ຊິມາພໍ້ກັນອີກແລ້ວກັບສາວລາວ ຈັນສີດາ ຈັນສີດາສາວລາວ. ມື້ນີ້ຊິພາທຸກຄົນມາເອົາໝາກຫຸ່ງໄປຕຳ ຫຼືວ່າມະລະກໍ ໄປຕັດພາບໄປຕອນທີ່ເອົາມະລະກໍເລີຍ. ຜັກກໍບໍ່ງາມປານໃດ. ນີ້ ເອົາໝາກໜ້ອຍ ເອົາ ມັນຈັ່ງ ນີ້ ໄດ້ມາແລ້ວທຸກຄົນ ໝາກຫຸ່ງ. ຊິມາເອົາຜັກກັບ ຜັກກັບກໍບໍ່ມີຜັກຫຍັງຫຼາຍດອກ ຜັກບົ້ງ. ຕອນນີ້ສຽງກໍຄືປ່ຽນໆເດີ ເພາະວ່າເປັນຫວັດ ຫຼືວ່າເປັນໄຂ້ນັ້ນແຫຼະ ບໍ່ສະບາຍ ກໍເລີຍສຽງປ່ຽນ. ຜັກຂອງເຮົາກໍບໍ່ງາມປານໃດ ເພາະວ່າເຮົາຜັກປອດສານພິດ ເບິ່ງໃບມັນບໍ່ເຄືອນ. ຜັກບົ້ງໄດ້ສ່ຳນີ້ກໍພໍລະທຸກຄົນ ກໍງາມຢູ່ໄດ໋ ແຕ່ບໍ່ໄດ້ປູກເອງ ເພາະວ່າປູກບໍ່ເປັນ. ໃນສວນນີ້ກໍບໍ່ມີຫຍັງຫຼາຍ ມີຕົ້ນຫອມ ມີຜັກແພວ ຄົນໄທເຂົາຈັກບໍ່ຮູ້ວ່າເອີ້ນຈັ່ງໃດ ແລ້ວກໍມີຜັກບົ້ງ ຜັກໂຫມ ຫຼືວ່າຜັກອີເຕືອ ເອີ້ນອີກຊື່ໜຶ່ງກໍ ແລ້ວກໍຕົ້ນຫອມ ອັນນີ້ກໍໃບຜັກອີຕູ່ ຫຼືວ່າບາງທີກໍບໍ່ໝັ້ນໃຈວ່າເດີວ່າຊິແມ່ນຫຼືບໍ່ແມ່ນ ໃບແມງລັກ ແລ້ວກໍມີຜັກກາດ ຜັກກາດ ຂ່າ ນີ້ກໍໄດ້ມາລຽບຮ້ອຍແລ້ວ. ເປັນໃດ ດຽວຕັດພາບໄປຕອນທີ່ເມືອເຮືອນ ດຽວເຮົາຊິໄປທຳຕຳໝາກຫຸ່ງກັນເລີຍ. ຖຽງແລ້ວກໍກຽມລອກໝາກຫຸ່ງ. ຕອນນີ້ເຮົາກໍລອກໝາກຫຸ່ງເລີຍ ອ່ອນໆ ເບິ່ງ ຢ່າຕຳບໍ່ຫຼາຍ ເພາະວ່າຢ້ານບໍ່ມີໃຜກິນນຳ. ຕອນນີ້ກໍຄືໄດ້ເສັ້ນໝາກຫຸ່ງ ຫຼືວ່າໝາກລະກໍ ເຮົາໄດ້ປະມານນີ້ພໍ. ດຽວໄປເບິ່ງຂັ້ນຕອນຕຳກັນເລີຍ ໄປ ພ້ອມ. ຂັ້ນຕໍ່ໄປກໍຄືຢ່າລືມເລີຍ ກະທຽມ ພິກ ພິກນີ້ໃສ່ຕາມຄວາມມັກ ໃຜມັກເຜັດກໍໃສ່ເຜັດ ໃຜມັກບໍ່ເຜັດກໍໃສ່ສອງໝາກ. ເຊິ່ງຂັ້ນຕອນນີ້ທຸກຄົນຄົງຊິບໍ່ຢາກພາດ ເພາະວ່າເປັນຕາກິນແຮງ. ດຽວຕຳໄປເລື້ອຍໆ ຈົນວ່າມັນແຫຼກພຸ້ນແຫຼະ. ເຫັນປະ ທຸກຄົນ ຈັນສີດາຕ້ອງຂໍໂທດໄວ້ກ່ອນເລີຍ ເພາະວ່າຈັນສີດາລືມຖ່າຍຕອນຕຳໝາກຫຸ່ງ ແຕ່ກໍສົມທີ່ລໍແຮງ ເພາະວ່າສົມທີ່ຖ້າ ເພາະວ່າເປັນຕາກິນແຮງ. ດຽວຕັດພາບໄປຕອນທີ່ຕຳແລ້ວ ທີ່ເຮົາຖ່າຍລົງຕິກຕັອກ. ໂອ້ ທຸກຄົນ ໄປ. ໃຜເບິ່ງມາຮອດຕອນນີ້ກໍຄືແບບແຊບ ຖ້າໃຜເບິ່ງຕອນຄ່ຳນີ້ ໂອ້ຍ ຢາກກິນນຳເລີຍ. ສຳລັບຄລິບນີ້ກໍຝາກກົດໄລ້ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ຈັນສີດາເຮັດຄລິບຕໍ່ໆໄປ. ສຳລັບຄລິບນີ້ ບາຍບາຍ.